ດີຕອນເຊົ້າເດີພໍ່ແມ່ພີ່ນ້ອງ, ພົບພໍ້ຂ້ອຍແລະເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ຊິນຳສະເໜີເມນູຜັດຕະໄຄປີກໄກ່ເດີ, ກິນກັບເຂົ້າສວຍຮ້ອນໆຕອນເຊົ້າ ແຊບ ແຊບແນ່ນອນ. ລອງເຮັດຄັ້ງແລກເນາະ, ຍັງບໍ່ຮູ້ວ່າຊິແຊບບໍ່ ແຊບໄວ້ກ່ອນເນາະ. ນີ້ຄືຍ່ອງໆຕີນ ເຮົາລອງເຮັດນະ, ເຫັນເຂົາເຮັດໃນຕິກຕັອກແບບໜ້າກິນແຮງ ແບບເປັນຕາແຊບນະ. ເບື່ອກັບເຂົ້າຢ່າງອື່ນແລ້ວ ລອງເຮັດຢ່າງອື່ນ. ເບື່ອກັບເຂົ້າເດີມໆ ພວກຜັດ ພວກແກງ ພວກອັນນະ ຕົ້ມເນາະ, ເຮົາກໍເລີຍເອົາມາຜັດແບບເຜັດໆນະ. ອັນນີ້ຊິລ້າງຕະໄຄ ແລ້ວກະໃບບັກກູດ ແລ້ວກະກະທຽມເນາະ ເຄື່ອງຂອງມັນ ແລ້ວກະລ້າງໄກ່ ລ້າງຕະໄຄ ໃບບັກກູດ ແລ້ວກະຊິລ້າງໄກ່ເນາະ. ອັນນີ້ປີກໄກ່ເດີ ປີກແບບປີກໃຫຍ່ໆເລີຍ ງາມໆ. ນີ້ເຮົາກໍຊິລ້າງ ລ້າງໃຫ້ສະອາດ ແລ້ວກໍຄ່ອຍຕຽມໄວ້ນະ ເພື່ອເວລາໄປຜັດງ່າຍ. ອັນນີ້ກໍງ່າຍແຮງເດີ ເມນູນີ້ກໍ ແຕ່ວ່າໜ້າຊິແຊບຢູ່ ເບິ່ງສີສັນມັນຈັດຈ້ານດີ. ດຽວລອງເອົາມາເຮັດເນາະ ລ້າງໄວ້ກ່ອນ. ກ່ອນອື່ນເຮົາກໍຊິມາຫັ່ນຕະໄຄ ຕະໄຄເປັນຕະໄຄຫອມເນາະ. ສັງເກດງ່າຍໆ ຖ້າເປັນຕະໄຄຫອມ ຕົ້ນມັນຊິມ່ວງໆ, ຖ້າຕະໄຄແບບບໍ່ຫອມນີ້ ຕົ້ນມັນຊິຂາວໆນະ. ນີ້ ສັງເກດດູຊິ ແບບເປັນມ່ວງໆ ມ່ວງໆ ຫອມໆ ແບບນີ້ນະ. ຊິຕ້ອງສັງເກດເບິ່ງ ຖ້າຕົ້ນແບບໃຫຍ່ໆ ອວບໆ ຂາວໆນະ ມັນເປັນຕະໄຄເທບ ບໍ່ຫອມ. ແຕ່ຕະໄຄແບບບ້ານໆ ຕະໄຄຫອມຕ້ອງຕົ້ນນ້ອຍໆ ບໍ່ໃຫຍ່ນະ ແລ້ວກະເປັນສີມ່ວງ. ເຮົາຊິຫັ່ນຕະໄຄເອົາອ່ອນໆ ເອົາແຕ່ສ່ວນອ່ອນໆ ຊິເນັ້ນຕະໄຄຫຼາຍເດີ. ຊິເລາະເອົາແຕ່ ກະທຽມນີ້ເຮົາແກະງ່າຍ ເຮົາໄປແຊ່ນ້ຳນະ ແກະງ່າຍເດ້. ແຊ່ແປັບດຽວກໍງ່າຍແກະອອກ. ຖ້າມັນແຫ້ງແຮງກໍແຫ້ງຍາກ. ນີ້ ກະທຽມຢູ່ໄມໂຄຣ ມັນແຫ້ງດີ ຂາວງາມອວບ. ເຮົາຊິຕຳເຄື່ອງຜັດເນາະ, ກ່ອນອື່ນໃສ່ພິກ ພິກແຫ້ງ ໃສ່ຫຼາຍແດ່ຈັກໜ້ອຍເນາະ ແບບເຜັດໆແດ່. ໃສ່ພິກແຫ້ງແລ້ວຕາມດ້ວຍກະທຽມທີ່ເຮົາປອກໄວ້ເນາະ ໃສ່ລົງໄປ. ຕະໄຄໄປສ່ວນໜຶ່ງເນາະ ໃສ່ລົງໄປ. ອີກສ່ວນໜຶ່ງກໍເອົາໄວ້ຕອນນັ້ນໄກ່ເຮົາສຸກແລ້ວ. ຕາມດ້ວຍພິກໄທເນາະ, ຂ້ອຍບໍ່ມີພິກໄທດຳ. ທີ່ຈິງຕ້ອງເອົາພິກໄທດຳ ແຕ່ຂ້ອຍມີແຕ່ພິກໄທປົ່ນ ກໍເລີຍໃສ່ພິກໄທປົ່ນເອົາ. ບໍ່ເປັນຫຍັງ ໃສ່ເຍອະໆເລີຍ ໝົດພໍດີ ພໍດີໝົດ. ໃສ່ເກືອເລັກນ້ອຍກ່ອນຕຳ. ເຮົາກໍຕຳບາດນີ້. ແຈ່ວເຮົາຕຳແລ້ວເນາະ. ໃສ່ພິກແກງ ແລ້ວກະ ເອີຍ ບໍ່ແມ່ນພິກແກງ ພິກອັນທີ່ເຮົາຜັດເນາະ ແລ້ວກະໃສ່ນ້ຳມັນໄປໜ້ອຍໜຶ່ງເນາະ ເພາະວ່າໃນໂຕໄກ່ມັນມັນຢູ່ແລ້ວ ກະເລີຍໃສ່ມັນໜ້ອຍໆ. ເຮົາກະຊິຜັດອັນບັກພິກຂອງເຮົາໃຫ້ມັນຫອມ ແລ້ວຄ່ອຍເອົາໄກ່ລົງມາຜັດພ້ອມເນາະ ແລ້ວກະປຸງ ແລ້ວກະສ່ວນນ້ຳກົ້ນຄົກເອົາໄວ້ຕອນເຮົາຜັດໄກ່ເລີ່ມສຸກແລ້ວເນາະ ເຮົາກະຕົ້ມ ຕຸນໄວ້ຈົນນ້ຳມັນບົກ ຈົນໄກ່ ຮູ້ສຶກວ່າໄກ່ມັນເປື່ອຍຕາມໃຈເຮົາມັກແລ້ວ ຈັ່ງອັນພໍເນາະ. ອັນນີ້ຜັດກະທຽມກັບພິກໄປກ່ອນ. ອັນນີ້ກະເລີ່ມຫອມແລ້ວ ແຕ່ວ່າທີ່ຈິງເຮົາຕ້ອງໃສ່ໃບໂຫລະພາກະມີກະໄດ້ເນາະ ແຕ່ຂ້ອຍລືມຊື້ ຂ້ອຍເລີຍບໍ່ໃສ່. ຂ້ອຍຊິເນັ້ນໄປໃສ່ໃບມະກູດເອົາເນາະ. ເຮົາຜັດບັກພິກເຮົາເລີ່ມຫອມແລ້ວເນາະ ເລີ່ມເຫຼືອງແລ້ວ ເຮົາກະຊິເອົາໄກ່ເຮົາລົງ ປີກໄກ່ໜ້ອຍໜຶ່ງ. ສີສັນເປັນຕາແຊບເນາະ ແດງແດງເຂັ້ມໆ. ຖ້າຜູ້ໃດບໍ່ມັກເຜັດກະລົດປະລິມານພິກລົງໄດ້ເນາະ ແຕ່ວ່າຖ້າບໍ່ເຜັດກະບໍ່ແຊບ ສູດນີ້ເຫັນເຂົາເຮັດເຜັດກວ່ານີ້ອີກ. ຜັດຈົນກວ່າເນື້ອໄກ່ມັນຊິເດ້ງໆ ເກືອບສຸກ ຄ່ອຍເອົານ້ຳກົ້ນຄົກລົງ ແລ້ວກະປຸງເນາະ. ໄກ່ເຮົາເລີ່ມອັນເດ້ງໆແລ້ວເນາະ ສຸກ ເກືອບສຸກແລ້ວ ເຮົາຊິເອົານ້ຳກົ້ນຄົກເທລົງໄປ. ເຮົາກະຊິຕຸນນ້ຳກົ້ນຄົກນີ້ແຫຼະ ຈົນມັນບົກເນາະ ໄກ່ເຮົາກະພໍດີສຸກ. ດຽວເຮົາຊິມາປຸງບາດນີ້. ເຄື່ອງປຸງອັນແລກ ອັນນີ້ຄືນ້ຳຕານປີ๊ບເນາະ ໃສ່ປະມານຊ້ອນໜຶ່ງ ອອກຫວານນວນໆ. ຕາມດ້ວຍຜົງລົດດີລົດໄກ່ນະ ໃສ່ລົງໄປ. ອອກຍາກເລີຍ. ອັນນີ້ເຮົາໃສ່ລົດດີລົດໄກ່ ປະລິມານສ່ຳນີ້ນະ. ໃສ່ເທຍາກ ກະເລີຍປິດກ້ອງໄປກ່ອນ. ຕາມດ້ວຍຊອດຖົ່ວເຫຼືອງ ຊອດນັ້ນ ຝາຂຽວເນາະ ຊອດປຸງລົດ ຈັກຊອດຫຍັງແບບບໍ່ຮູ້ ໃສ່ປະມານນີ້. ແລ້ວກະຕາມດ້ວຍນ້ຳມັນຫອຍ ນ້ຳມັນຫອຍອັນນີ້ ປະມານນີ້ ໃສ່ເຍອະ ເພີ່ມສີສັນໜ້ອຍໜຶ່ງເນາະ. ເຮົາໃສ່ເປັນອັນຊີອິ້ວດຳເນາະ ທີ່ຈິງເຂົາໃສ່ຊີອິ້ວຂາວ ແຕ່ຂ້ອຍບໍ່ມີ ກະເລີຍໃສ່ຊີອິ້ວດຳເອົາ ແບບໃຫ້ສີມັນນັ້ນສວຍໆນະ ແບບແດງ. ເຄື່ອງປຸງສຸດທ້າຍກະຄືນ້ຳປາ ກະໆເອົາເດີ ຢ້ານເຄັມກະໃສ່ໜ້ອຍໜຶ່ງ. ພໍດີຫອບ ເຮົາບີບຫອບອັນກະທະ ກະທະໃຫຍ່ກະບໍ່ຕ້ອງຫອບເດີ ກະທະນ້ອຍໆກະໃຫ້ມັນຫອບ ບໍ່ວ່າຕິກະທະບັກໃຫຍ່ ເຮົາຊິໄປຫອບ ເຄັມພໍດີ. ເຄື່ອງປຸງປະມານນີ້ແຫຼະ ຖ້າຄັນທຸກຄົນມັກແບບປ່ຽວໆຫວານໆ ກະໃສ່ນ້ຳມະຂາມປຽກໄດ້ເນາະ ແຕ່ຂ້ອຍຕ້ອງຊິມລົດເບິ່ງກ່ອນ ຖ້າແບບຕ້ອງການປ່ຽວກະຄ່ອຍເອົາໃສ່ທີຫຼັງກະໄດ້. ແຄ່ນີ້ກະສີສັນແບບໂຄດແຈ່ມ. ດຽວຂໍອະນຸຍາດຊິມກ່ອນເນາະ ຖ້າມັກ ຕ້ອງການປ່ຽວ ເຮົາກະຊິໄປຄັ້ນນ້ຳມະຂາມປຽກມາໃສ່ນະ. ຊິມດູກ່ອນ. ຕ້ອງເຮັດຕາມສູດເຂົາລະ ຕ້ອງໃສ່ບັກຂາມປຽກພ້ອມ. ດຽວໄປຄັ້ນມາກ່ອນ. ແຕະແດງ ໄດ້ບັກຂາມປຽກມາແລ້ວເນາະ ດຽວໄປຄັ້ນມາແລ້ວ. ນີ້ ເທໄປເລີຍ. ມັນຈະອອກປ່ຽວໆ ເຜັດໆ ຫວານໆ ເນາະ ໄດ້ລົດກຳລັງດີ. ເຮົາກໍຊິໃສ່ຕະໄຄທີ່ເຮົາເຫຼືອໄວ້ ແລ້ວກໍໃບມະກູດລົງໄປ. ແຄ່ນີ້ກໍໜ້າກິນແຮງ ຫອມ ຫອມຕະໄຄໃບມະກູດ. ເຮົາມີຜັກອີ່ຕູ່ເນາະ ເຮົາຊິໃສ່ຜັກອີ່ຕູ່ເອົາ. ທີ່ຈິງເຂົາຕ້ອງໃສ່ໃບໂຫລະພາ ແຕ່ຂ້ອຍຊື້ຜິດ ໄປຊື້ໃບຜັກອີ່ຕູ່ ຄິດວ່າຊິແກງເອົາ ລືມໄປ ບໍ່ຢາກແກງ ກໍເລີຍໄປເບິ່ງສູດເຂົາເຈົ້າ. ນີ້ ສ່ວນໃບຜັກອີ່ຕູ່ເຮົາຊິໃສ່ຕອນໄກ່ເຮົາສຸກເລີຍເນາະ. ເຮົາກໍຊິຕົ້ມໄປຊີ້ແຫຼະ ຈົນນ້ຳມັນບົກ ຈົນນ້ຳມັນແໜ້ນ ເປັນໜຽວໆ ຂຸ້ນໆ ເໜືດໆ ຄ້າຍໆ ແບບລາດຊອດ ອັນນີ້ປະມານນີ້. ນີ້ ຮຽບຮ້ອຍ ເຮົາຊິຕົ້ມໄວ້ແບບນີ້ແຫຼະ ຈົນກວ່າໄກ່ເຮົາເປື່ອຍ. ດຽວຊິມາເບິ່ງຕອນມັນສຸກເນາະທຸກຄົນເນາະ. ສຸກແລ້ວພີ່ນ້ອງ ສຸກແລ້ວ ສຸກແລ້ວ. ໃຫ້ຄົນເຝົ້າຈົນໄໝ້. ນີ້ ຜັກອີ່ຕູ່ເຮົາໃສ່ລົງໄປນະ ຫອມຂະໜາດ. ນີ້ແຫຼະ ເຂົາຮຽກຜັດໄກ່ ຫອມຂະໜາດ. ມາເດີ ກິນເຂົ້າເຊົ້ານຳກັນແຊບໆ. ຄລິບນີ້ອຳລາພາຈາກໄວ້ພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ. ໄປແລ້ວ ສະບາຍດີ. ນີ້ ປີກໄກ່ເປື່ອຍໄປແລ້ວ ພໍດີເລີຍ.